ຕອນນີ້ກຽມແລ້ວພີ່ນ້ອງ ເດີນທາງແລ້ວ ເຕັມ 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 ເຕັມ. ກ່ອນອື່ນກະຂໍຂອບໃຈລຸງ ຫຼືວ່າພໍ່ຮັກ ເພິ່ນໄປຫາກິນຊຸດກ່ອນ ໄປໃສ່ມອງຮອບກ່ອນ ແຕ່ວ່າມື້ນີ້ເພິ່ນໄດ້ຝາກໃຫ້ເງິນເລັກໆນ້ອຍໆ ຊ່ວຍຄ່ານ້ຳໝອກນ້ຳມັນ ແລ້ວກໍຊື້ຂະໜົມໃຫ້ລູກພີ່ນ້ອງ. ເສຍດາຍໄດ້ລົດນ້ອຍພີ່ນ້ອງ ຖ້າໄດ້ລົດໃຫຍ່ ເດັກໆ ຫຼານໆ ນ້ອງໆ ຢາກໄປຫຼາຍຄົນຢູ່. ສະບາຍດີ ສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ຫຼັງຈາກຫາຍໄປ 4-5 ມື້ ຊ່ວງນີ້ບໍ່ຄ່ອຍເຮັດຄລິບ ໜຶ່ງມາມີວຽກ ແລະ ສອງມາແບບບໍ່ໄດ້ໄປທາງໃດ ຍັງບໍ່ມີເຮືອນາຍພານ ເຮືອກໍເຮືອນ້ອຍ ແລະ ເຮົາຢືມເຮືອເຂົາເຈົ້າ ເຂົາເຈົ້າເອົາແລ້ວ ໄດ້ເຮືອໃໝ່ ແລະ ເຮົາຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຫາຢູ່ຫາກິນແຖວໆປ່ານະ. ໄມ້ນະມີແລ້ວ ເຂົາເຈົ້າໂທຫາມື້ວານນີ້ ໄມ້ໃຫຍ່ ໄມ້ເຮັດເຮືອ 10 ແມັດ ຫຼືວ່າ 13 ແມັດ 15 ແມັດ ມີແລ້ວໄມ້ໜ້າແມັດພີ່ນ້ອງ ແຕ່ວ່າ ໝູນວຽນບໍ່ທັນນະ ໄດ້ເງິນບໍ່ຫຼາຍ. ຖ້າໄດ້ເງິນແລ້ວກໍເຮົາເຮັດເຮືອໃໝ່ ຊິໄດ້ເຂົ້າປ່າ. ໂອເຄພີ່ນ້ອງ ດຽວຕິດຕາມຊົມ. ມື້ນີ້ຊິໄປຫຼິ້ນສົງການກ່ອນ ລູກຊາຍສອງຄົນຖ້າ ລູກຊາຍບ່າວພິມໄປແລ້ວ ໄປກ່ອນ 2 ມື້ 3 ມື້ ເຂົາເຈົ້າໄປຫຼິ້ນກ່ອນແລ້ວ. ແຕ່ວ່າມີຈອນນີ້ ຫຼານຈອນນີ້ເພິ່ນມາຖ້າຢູ່. ສະບາຍດີດູຄິມ. ໂອ້ ຄິມมี่ໄດ້ເງິນຫຼາຍອີ່ຫຼີ ຄິມมี่ໄດ້ຮອດເກີບພຸ້ນ ເກີບກໍເກີບງາມງາມ ຄິມมี่. ສະບາຍດີຈອນນີ້ດູ. ສະບາຍດີ. ໂອ້ ເພິ່ນນົບຄັກອີ່ຫຼີເດີ. ໂອ້ ຢ່າ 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 ຢ່າຂີ້ດື້ ຢ່າຂີ້ດື້. ໃຊ່ ຈອນນີ້ເງິນຢູ່ໃສ ເລັບປະດຳເອີຍ? ໂອ້ ເງິນເພິ່ນເອົາໄວ້ນຳແມ່ເພິ່ນ. ໃຜສົງສານ ແລ້ວກໍໃຜມັກເດັກໆສາມຄົນ ສາມາດອຸດໜູນຊ່ອຍໄດ້ເດີພີ່ນ້ອງ. ຈອນນີ້ມີແຕ່ແມ່ ພໍ່ນະບໍ່ມີ ເພາະວ່າພໍ່ເພິ່ນປະຫັ້ນນະ. ໃຜເອົານ້ອງສາວເບົາເດືອນ ໄດ້ແຖມລູກໜຶ່ງ ລູກຈຳປາພີ່ນ້ອງເອີຍ ແລ້ວກໍກັນຍາ. ສະບາຍດີ. ຕອນນີ້ເຮົາຖ້າແມ່ພິມ ໄປໝົດຄອບຄົວເລີຍພີ່ນ້ອງເອີຍ ຊິໄປຫຼິ້ນສົງການ. ລົດຄັນເກົ່າຂີ່ບໍ່ໄດ້ເນາະຄິມເນາະ ຂີ່ລົດວີໂກ້ ຂີ່ລົດວີໂກ້ຄໍຍາວ ຂີ່ໄດ້ນະປະມານເຈັດແປດຄົນ ຫຼືວ່າ 10 ຄົນປະມານນີ້ແຫຼະ. ຂີ່ຫຼາຍມັນກໍບໍ່ໄດ້ຄືເກົ່າ. ລົດໃຫຍ່ແລ້ວ. ໄດ້ລົດໃຫຍ່ແລ້ວ ກັນຍາເວົ້າ. ໂອ້ ລະວັງເດ້ຫຼານນະ. ໂອ້ຍ ເປັນຕາແພງອີ່ຫຼີຫຼານຈອນນີ້. ຈອນນີ້ບໍ່ມີເງິນແລ້ວ ຈອນນີ້ບໍ່ມີເງິນໄປຫຼິ້ນສົງການ ຈອນນີ້. ຈອນນີ້ໄດ້ເງິນແລ້ວເນາະ ຈອນນີ້. ຈອນນີ້ເງິນ ເປັນຕາແພງອີ່ຫຼີ ຈອນນີ້ ຈອນນີ້. ແມ່ເພິ່ນລ້ຽງບໍ່ໄດ້ແລ້ວ ຈອນນີ້ກິນແຕ່ຂະໜົມ ເບິ່ງແຂ້ວນະໝົດ. ບໍ່ກິນຂະໜົມຫຼາຍເດ້ຈອນນີ້ ກິນນົມ ກິນເຂົ້າ ໄປຮ່ຳໄປຮຽນ. ໄປຮ່ຳໄປຮຽນ ໂດຍ ເກັ່ງ ເປັນນັກຮຽນ ເປັນຕຳຫຼວດ ເປັນແພດ ບໍ່ເປັນໄດ້ກຳມະກອນຈັ່ງນັ້ນມັນເມື່ອຍ ເປັນພະນັກງານໂລດ. ຜູ້ໂຮງຮຽນ ມື້ນີ້ພັກ ຊ່ວງນີ້ພັກຮຽນແລ້ວ ພັກຫຼິ້ນສົງການ. ຖ້າຄອບຄົວກ່ອນພີ່ນ້ອງ ຍັງບໍ່ຄົບ ຈັກໜ້ອຍເຂົາເຈົ້າມາຮອດແລ້ວ ເຮົາຊິໄປເລີຍ. ໂອ້ ພີ່ນ້ອງເອີຍ ໜາວ 2 ມື້ 3 ມື້ແລ້ວໜາວ. ຄົນຫຼາຍຢູ່ບ້ານແກ້ງລີ້ນ ຄົນມາທ່ຽວ ທ່ຽວຊົມທຳມະຊາດບ້ານເຮົາ. ສົງການ ຫຼືວ່າປີໃໝ່ລາວ ປີໃໝ່ສາກົນ ບາງຄົນນະໂຊກດີ ໄດ້ເງິນໄດ້ຄຳ ໃຫ້ພໍ່ໃຫ້ແມ່ໃຫ້ຄອບຄົວໃຊ້. ບາງຄົນບໍ່ໂຊກດີ ບໍ່ມີເງິນບໍ່ມີຄຳ ພີ່ນ້ອງ ກໍບໍ່ເປັນຫຍັງ. ປີນີ້ເຮົາບໍ່ໄດ້ ປີໜ້າເຮົາກໍໄດ້ ໄດ້ຄືກັນທຸກຄົນນັ້ນແຫຼະ. ກ່ອນອື່ນກະຂໍຂອບໃຈລຸງ ຫຼືວ່າພໍ່ຮັກ ເພິ່ນໄປຫາກິນຊຸດກ່ອນ ໄປໃສ່ມອງຮອບກ່ອນ ແຕ່ວ່າມື້ນີ້ເພິ່ນໄດ້ຝາກໃຫ້ເງິນເລັກໆນ້ອຍໆ ຊ່ວຍຄ່ານ້ຳໝອກນ້ຳມັນ ແລ້ວກໍຊື້ຂະໜົມໃຫ້ລູກພີ່ນ້ອງ 400,000 ປາຍ 450,000 ນີ້ແຫຼະ. ຂີ້ຝຸ່ນເຕັມເລີຍ. ໂອ້ ໃຫຍ່ຂະໜາດພີ່ນ້ອງເອີຍ. ເຂົາເຈົ້າກຳລັງແກ່ໄປທຸກມື້ນັ້ນແຫຼະ ຂີ້ຝຸ່ນເຕັມເຮືອນເລີຍ ຂີ້ຝຸ່ນ ເຮືອນນະບໍ່ເປັນຕາຢູ່ເລີຍ. ຂີ້ຝຸ່ນ ບາງມື້ 10 ຄັນ 20 ຄັນ ມີແຕ່ລົດໃຫຍ່ ລົດນ້ອຍ. ຂ້ອຍເຫັນມີ FC ຫຼາຍຄົນຄອມເມັນມາວ່າ ນາຍພານເດືອນເຮັດຄອກໄວ້ ຫຼືວ່າປັກຫຼັກຮົ້ວ ຕັດໄມ້ ສ່ວນຫຼາຍເຂົາເຈົ້າບໍ່ໄດ້ເອົາເຄື່ອງເອົາຫຍັງ. ເຮົາວ່າຊິເອົາລົດກ່ອນພີ່ນ້ອງ ລົດມາໄຖ ແລ້ວກໍປັບໜ້າດິນ ປັບໃຫ້ມັນງາມ ແລ້ວກໍຄ່ອຍເຮົາເຮັດຮົ້ວ ປັກຫຼັກຮົ້ວ ມັນຈະງາມ. ຖ້າວ່າເຮົາເຮັດໄປເລີຍ ມັນບໍ່ຢາກງາມປານໃດ ດິນຂຶ້ນໆລົງໆ ມີຫົວໂພນທັງໜ້າ ແລະ ທັງຫຼັງຫົວໂພນ ເບື້ອງນີ້ກໍຍັງມີຫົວໂພນຢູ່ ແລະ ເຮົາກໍເລີຍບໍ່ທັນໄດ້ເຮັດ. ມື້ນັ້ນກໍບໍ່ໄດ້ແພງປານໃດເດ້ ນາຍພານໄປຖາມເອງ ເຂົາເຈົ້າວ່າຊິປັບໃຫ້ປະມານ 1,500,000 ນີ້ແຫຼະ ບໍ່ທັນໄດ້ກົນມັນ ເງິນຄຳຍັງບໍ່ມີ ແລະ ຮອບໜ້າເຮົາຊິປັບໜ້າດິນກ່ອນ ປັບໜ້າດິນໃຫ້ມັນງາມ ແລ້ວຊິເຮັດຫຼັກຮົ້ວໄວ້ເລີຍ. ໂອ້ ມາອີກຫຼັງໜຶ່ງ ໂອ້ ຂີ້ຝຸ່ນພີ່ນ້ອງເອີຍ. ຫົວໂພນນ້ອຍ ຫົວໂພນໃຫຍ່ ຖ້າວ່າເຮົາປັບໜ້າດິນງາມແລ້ວ ແລ້ວກໍຄ່ອຍເຮັດຫຼັກຮົ້ວໄວ້ ປັກຫຼັກຮົ້ວມັນຈະງາມ. ໂອ້ ເສົາກໍໃຫຍ່ຂະໜາດ ຂີ້ຝຸ່ນເຕັມເຮືອນເລີຍເດ້ ຂີ້ຝຸ່ນເຂົານີ້ ບໍ່ໄຫວກັບຂີ້ຝຸ່ນນັ້ນແຫຼະ. ຕອນນີ້ກຽມແລ້ວພີ່ນ້ອງ ເດີນທາງແລ້ວ ເຕັມ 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 ໃນດອນ ໃນດອນນີ້. ບໍ່ມີໃຜຢູ່ເຮືອນເລີຍ ຕຽມໄປປີໃໝ່ ຫຼືວ່າສົງການ. ສົງການມາຮອດແລ້ວ. ດີ ໄປເດີ ໄປເດີ. ພໍດີໄປຮອດເຄິ່ງທາງພີ່ນ້ອງ ທາງໜ້າລົດໃຫຍ່ຢູ່ ລົດຕິດ. ຈົນນີ້ມ່ວນແລ້ວ ຈົນນີ້ ເຫາະເພຣະແລ້ວນີ້ເລີຍ. ມາກັບແມ່ພິ. ສະບາຍດີ ມາເດີ ມາຫຼິ້ນບຸນສົງການ. ໂອ້ ລົດໃຫຍ່ພີ່ນ້ອງເອີຍ. ເຕະ ເຕະ ເສຍດາຍໄດ້ລົດນ້ອຍພີ່ນ້ອງ ຖ້າໄດ້ລົດໃຫຍ່ ເດັກໆ ຫຼານໆ ນ້ອງໆ ຢາກໄປຫຼາຍຄົນຢູ່. ໂອເຄພີ່ນ້ອງ ໄປກ່ອນ ຂໍໃຫ້ໄດ້ລົດໃຫຍ່ອີກປີໜ້າ. ມື້ນີ້ໄດ້ຂີ່ລົດໄຖ ປີໜ້າໄດ້ຂີ່ລົດໃຫຍ່. ເວລາໃຈຊູເດ້. ມາຮອດແລ້ວພີ່ນ້ອງ ຫຼານໆ ນ້ອງໆ ລູກເຂົາເຈົ້າໄປຫຼິ້ນແລ້ວ. ໂອ້ ລົດຫຼາຍ ລົດຫຼາຍຂະໜາດເລີຍ. ສະບາຍດີເດີ ສະບາຍດີປີໃໝ່. ມ່ວນພີ່ນ້ອງເອີຍ ປີນີ້ມ່ວນກວ່າປີກາຍ. ຖ້ານ້ອງໆ ຖ້າຄອບຄົວຍັງໄປທ່ຽວ ແລະກະເລາະເບິ່ງເຂົາເຈົ້າຂາຍເຄື່ອງ. ມື້ນີ້ບໍ່ໄດ້ລົງນ້ຳ ອາກາດມັນໜາວພີ່ນ້ອງ. ແລະຕອນນີ້ເຮົາກຽມ ຈະເດີນທາງກັບ 5 ໂມງ 5 ໂມງກາຍແລ້ວ. ໂອ້ ຄົນໂຄດຫຼາຍ ແຕ່ວ່າຖ່າຍຄລິບບໍ່ໄດ້ ຢ້ານຕິດລິຂະສິດ ຖ່າຍບໍ່ໄດ້ພີ່ນ້ອງ. ກັບແລ້ວພີ່ນ້ອງເອີຍ ຍັງບໍ່ພົບບ່າວພິມຈັກໄປໃສແລ້ວ ຍັງບໍ່ພໍ້ຢູ່. ລັດເດີ ລັດເດີ ຕອນນີ້ເງິນໝົດແລ້ວ ກັບ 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 ເງິນໝົດ ເງິນໝົດ ລະວັງແດ່ ລະວັງ. ພາກັນກັບແລ້ວ ເງິນໝົດ ເງິນໝົດ ໝົດເງິນເທົ່າໃດແລ້ວແມ່ພິມ? ໄວບໍ່ ໄວບໍ່? ປະມານ 300,000. ບໍ່ໄວ ບໍ່ໄວ. ເຈົ້ານີ້ກັນນະ ກະນີ້ພໍດີລຶງເອົາເບຍນີ້ ປ້າມາກະອາຍ ມາກະອາຍນີ້. ກໍເດີ ຂອງຫ້ວຍເດີງນີ້ ກັນຍາວຈູຍ່ວງອັນ ທາງນີ້ກໍເຕັມແລ້ວ ພາກັນກັບແລ້ວ ເງິນໝົດ. ຄົນໂຄດວ່າຫຼາຍອີ່ຫຼີ ຍອມຮັບວ່າຫຼາຍ ປີກາຍບໍ່ຫຼາຍປານນີ້ເດ້ ປີນີ້ໜາວ ຄົນນະຫຼາຍ ຖ່າຍຄລິບບໍ່ໄດ້ພີ່ນ້ອງ ຢ້ານຕິດລິຂະສິດ. ຜູ້ແຊວຜູ້ສາວພາກັນທ່ຽວຕ່າງເມືອງຕ່າງແຂວງ. ເຈີພິມໃຫ້ທຳໄມ? ພິມຢູ່ ເທີມພິມນີ້. ພໍດີມາຮອດແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 20 ປາຍຄົນ. ຢ່າຫຼັບ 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 ມື້ອື່ນມາອີກ. ໄດ້ຂອງຝາກຂອງຕ້ອນແລ້ວ. ຈຳໝີ່ ຈຳໝີ່ ໂອ້ຍ ຈຳໝີ່ຊົງຜົມງາມແທ້ ຈຳໝີ່ ຈຳໝີ່ຊື້ໄວ້. ຄິມมี่ໄດ້ລົດແລ້ວ ຄິມมี่ ຈອນນີໄດ້ລົດແລ້ວ ຈອນນີ ໂອ້ ງາມໆ ລົດຈອນນີ. ຣວບບໍ່ນ້ອຍຈອນນີ? ຣວບຄິມ ຕະດຶບບໍ່ຊະ? ມື້ອື່ນເຂົາເຈົ້າພາໄປອີກເດີ ຍັງບໍ່ຫຼັບຢູ່ ຍັງ ຕະຫຼາດໃໝ່ ຍັງຢາກໄປຕໍ່ ຕະຫຼາດ ຕະຫຼາດ ໜ້າຮັກອີ່ຫຼີສອງອ້າຍນ້ອງ. ຄິມมี่ ຄິມมี่ ຈອນນີ ຈອນນີ ໃສ່ເສື້ອຄູ່ກັນແລ້ວເດ້. ພໍດີມາຮອດເຮືອນ ປັນກິນເຂົ້າພີ່ນ້ອງ ຢາກເຂົ້າ ຢາກເຂົ້າແຮງໆ. ໂອ້ ພີ່ນ້ອງເອີຍ ປີນີ້ບໍ່ຄືປີກາຍໃດ ໜາວຕະຫຼອດເລີຍ ແດດສອງມື້ສາມມື້ ໜາວ ລົມແຮງອີກ. ຕອນນີ້ທີມງານມາຮອດເຮືອນແລ້ວ ປອດໄພ ຢ້ານບໍ່ປອດໄພ ມາລອງເບິ່ງລົດໄຖຄັນໃໝ່ ຄັ້ງແລກໃນຊີວິດເລີຍ ທີ່ວ່າໄດ້ແກ່ຄົນຫຼາຍນະ. ປົກກະຕິຂັບລົດໄຖຂີ່ສອງຄົນ ສາມຄົນ ພໍດີມື້ນີ້ຂີ່ໄປ 20 ປາຍຄົນນັ້ນແຫຼະທຸກຄົນ ເຕັມເລີຍ ເຕັມຄາຣາເບວເລີຍນະຄົນ. ລົດໄຖກໍແຮງຢູ່ເດ້ ພໍໄດ້ໃຊ້ຢູ່. ແຊບບໍ່ກັນຍາ? ແຊບບໍ່? ແຊບ ແຊບ. ກະສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນເດີພີ່ນ້ອງເອີຍ. ຂອບໃຈທຸກຄົນເຂົ້າມາຕິດຕາມແຕ່ຕົ້ນຈົນຈົບ ຫຼືວ່າເປັນກຳລັງໃຈໃຫ້ທຸກຄລິບ. ຂໍໃຫ້ສຸຂະພາບແຂງແຮງ, ປີໃໝ່ນີ້ກໍຂໍໃຫ້ລ່ຳໃຫ້ລວຍ, ຫາເງິນຫາຄຳ, ການງານກໍຂໍໃຫ້ໄດ້ຫຼາຍກວ່າເກົ່າ. ໄປພໍ້ກັນວິດີໂອໜ້າພີ່ນ້ອງ, ບາຍ.